ສະບາຍດີອາຈານ, ນ້ອງຊື່ນາງ ເພັດສະໄໝ ວົງສຸຄຳ ເປັນນັກສຶກສາການແພດປີທີ 1. ມື້ນີ້ນ້ອງຈະມາສາທິດການແຍ່ກະເພາະ. ກ່ອນອື່ນໝົດ ເຮົາຕ້ອງໄປສຶກສາຂໍ້ມູນຂອງຄົນເຈັບກ່ອນ. ຄົນເຈັບມີຊື່ວ່າ ນາງທິບ ອາຍຸ 21 ປີ ຢູ່ບ້ານຫຼັກເມືອງ ເມືອງປາກເຊ ແຂວງຈຳປາສັກ. ສາເຫດທີ່ເຂົ້າໂຮງໝໍແມ່ນເຈັບກະເພາະ. ຕາມແຜນຂອງທ່ານໝໍແລ້ວ ທ່ານໝໍເພິ່ນໃຫ້ສັ່ງແຍ່ກະເພາະເນາະ ເພື່ອໃຫ້ສານອາຫານທາງທ້ອງ ເນື່ອງຈາກວ່າເອື້ອຍລາວກິນເຂົ້າບໍ່ໄດ້. ຫຼັງຈາກເຮົາສຶກສາຂໍ້ມູນຂອງຄົນເຈັບແລ້ວ ຕໍ່ໄປເຮົາຈະໄປທັກທາຍສະບາຍດີ. ສະບາຍດີ ອັນນັ້ນເອື້ອຍຊື່ທິບແມ່ນບໍ່? ອາຍຸ 21 ປີ ຢູ່ບ້ານຫຼັກເມືອງ ເມືອງປາກເຊ ແຂວງຈຳປາສັກເນາະ. ນ້ອງຊື່ນາງ ເພັດສະໄໝ ວົງສຸຄຳເດີ ເປັນນັກສຶກສາການແພດປີ 1. ມື້ນີ້ນ້ອງຈະມາແຍ່ທໍ່ກະເພາະໃຫ້ເອື້ອຍ. ຈຸດປະສົງໃນການແຍ່ທໍ່ກະເພາະເນາະ ເພາະວ່າເອື້ອຍກິນເຂົ້າບໍ່ໄດ້ ເຮົາເລີຍຈະໄດ້ໃຫ້ສານອາຫານທາງທໍ່. ໃນການແຍ່ທໍ່ກະເພາະ ເຮົາຈະແຍ່ເຂົ້າທາງຮູດັງເອື້ອຍເດີ ຂໍໃຫ້ເອື້ອຍໃຫ້ຄວາມຮ່ວມມື ເພາະວ່າເວລາເຮົາແຍ່ເຂົ້າໄປ ມັນຊິອາດມີອາການເຈັບ ຫຼືວ່າອາການແສບ. ຖ້າວ່າເອື້ອຍເຈັບ ຫຼືວ່າເອື້ອຍແສບ ແມ່ນໃຫ້ເອື້ອຍສົ່ງສັນຍານເນາະ ໂດຍການຍົກມືເນາະ. ຫຼັງຈາກນັ້ນເຮົາກໍຈະໄປລ້າງມື ລ້າງມືຫ້າຂັ້ນຕອນ. ຕໍ່ໄປເຮົາກໍຈະໄປກຽມອຸປະກອນ. ຕໍ່ໄປເຮົາກໍຈະມາຖອກນ້ຳ SNS ເນາະ. ກ່ອນເຮົາຈະຖອກ ເຮົາຕ້ອງເບິ່ງວັນທີ ເດືອນ ປີ ວ່າມັນໝົດອາຍຸແລ້ວບໍ່ ແລະ ມັນຕົກຕະກອນແລ້ວບໍ່. ກ່ອນເຮົາຈະຖອກ ເຮົາຈະຢອດຖິ້ມຢອດໜຶ່ງ. ຕໍ່ໄປເນາະ ເຮົາຈະມາທາວັດສະລີນໃສ່ຜ້າແຊ. ກ່ອນເຮົາຈະຢອດໃສ່ຜ້າແຊ ເຮົາຕ້ອງໄປເບິ່ງວັນທີ ເດືອນ ປີ ວ່າມັນໝົດອາຍຸແລ້ວບໍ່. ກ່ອນຈະຢອດໃສ່ ເຮົາຈະຢອດຖິ້ມຢອດໜຶ່ງ. ຫຼັງຈາກນັ້ນເຮົາກໍມາຈີກສະກອດໄວ້ເນາະ. ຕໍ່ໄປເຮົາຈະມາຈັດທ່ານອນໃຫ້ຄົນເຈັບເນາະ. ໃຫ້ຄົນເຈັບນອນຢູ່ ຫຼືວ່ານັ່ງກໍໄດ້ໃນມຸມ 45 ອົງສາ. ຫຼັງຈາກຈັດທ່ານອນແລ້ວ ເຮົາກໍຈະເອົາຜ້າແພຄຸມທີ່ໜ້າເລີຍ. ຕໍ່ໄປເຮົາຈະມາໃສ່ຖົງມືສະອາດ. ຕໍ່ມາເຮົາຈະມາອະນາໄມດັງເນາະ. ເຮົາຈະເຊັດບໍລິເວນດັງ ເຮົາກໍຈະມາເບິ່ງດັງເນາະວ່າມີຕຸ່ມບໍ່ ຫຼືວ່າຕິ່ງຢູ່ໃນດັງບໍ່. ຖ້າວ່າມີຕຸ່ມ ຫຼືວ່າຕິ່ງຢູ່ໃນດັງຂ້າງໃນ ເຮົາຈະບໍ່ແຍ່ເນາະ ເຮົາຈະແຍ່ລວມມັນນີ້. ຕໍ່ໄປເຮົາກໍຈະມາທາວັດສະລີນ. ຈະມາແທກກ່ອນເນາະວ່າເຮົາຈະມາແທກຕັ້ງແຕ່ປີກດັງຈົນຮອດຕິ່ງຫູ ຕິ່ງຫູໄປຮອດກະດູກລີ້ນປີ່ ແລ້ວເຮົາກໍຈະມາໝາຍໄວ້. ກ່ອນຈະແຍ່ເຂົ້າກະເພາະ ເຮົາກໍຈະມາທາວາສະລີນກ່ອນເນາະ. ເຮົາຈະແຍ່ເລີຍເນາະ ເຮົາຈະແຍ່ຊ້າໆ ຊ້າໆ ຄ່ອຍໆ. ກ່ອນເຮົາຈະແຍ່ ເຮົາກໍຈະໃຫ້ຄົນເຈັບເງີຍໜ້າຂຶ້ນເນາະ ເຮົາຈະແຍ່ຄ່ອຍໆ ຊ້າໆ. ຖ້າວ່າທໍ່ເຮົາຮອດບໍລິເວນຄໍເນາະ ເຮົາຈະໃຫ້ຄົນເຈັບກືນ ຫຼືເຮົາຈະນັບກໍໄດ້ເນາະ ໜຶ່ງ ສອງ ສາມ ກືນ. ຖ້າຄົນເຈັບໄອ ຫຼືວ່າສະໝັກເນາະ ເຮົາຈະຢຸດກ່ອນຄາວໜຶ່ງ ເພື່ອໃຫ້ກ້າມຊີ້ນມັນຄາຍໂຕເນາະ. ເຮົາກໍຈະແຍ່ຕໍ່ ແຍ່ໄປຮອດກະເພາະເນາະ. ເມື່ອເຮົາແຍ່ຮອດບ່ອນໝາຍແລ້ວ ເຮົາກໍຈະມາເບິ່ງເນາະວ່າ ມັນຮອດລະບໍ່. ເຮົາຈະສະແລງເນາະ ມາດູດ. ເມື່ອເຮົາດູດມາແລ້ວ ມັນມີນ້ຳໃຍ ສະແດງວ່າເຮົາແຍ່ຮອດກະເພາະແລ້ວເນາະ. ແລ້ວເຮົາກໍຈະມາຕິດ. ມັນກໍຈະມາຕິດບໍລິເວນແກ້ມ. ເຮົາຈະມາອະນາໄມເນາະ ອີກເທື່ອໜຶ່ງ. ເຮົາກໍຈະມາຈັດທ່ານອນໃຫ້ຄົນເຈັບເນາະ. ມີແຕ່ໃຫ້ເອື້ອຍບໍ່ພະຍາຍາມດຶງອອກເນາະ ເພາະວ່າດຶງ ຫຼືວ່າດຶງ ບໍ່ໃຫ້ເອື້ອຍດຶງສາຍອອກເອງ ເພາະວ່າເຮົາແຍ່ຮອດກະເພາະແລ້ວເນາະ. ໂດຍຖ້າວ່າເອື້ອຍມີອາການແສບຄໍບໍ່ ຫຼືວ່າອິດເມື່ອຍບໍ່ ໃຫ້ໄປເອີ້ນນ້ອງຢູ່ເຄົາເຕີທັນທີເນາະ. ຕໍ່ໄປເຮົາກໍຈະມາເກັບມ້ຽນອຸປະກອນ. ແລ້ວເຮົາກໍຈະມາຖອດຖົງມື. ແລ້ວເຮົາຈະມາລ້າງມື. ແລ້ວເຮົາກໍຈະໄປບັນທຶກຂໍ້ມູນຂອງຄົນເຈັບເນາະ. ຄລິບການແຍ່ເຂົ້າກະເພາະຂອງນ້ອງກໍຈົບພຽງສ່ຳນີ້ເນາະ. ຂໍຂອບໃຈ.